ສ້າງຕັ້ງສະຫະພັນກິລາຂີ່ມ້າແຫ່ງຊາດລາວຢ່າງເປັນທາງການ ແລະ ຮັບຮອງເອົາຄະນະບໍລິຫານງານຊຸດທຳອິດປີ 2025 ຫາ 2029. ວັນທີ 26 ພຶດສະພາ 2025 ໄດ້ຈັດພິທີປະກາດສ້າງຕັ້ງສະຫະພັນກິລາແຂ່ງມ້າແຫ່ງຊາດລາວ ຢູ່ສວນອາຊາສະເຕໂບ ບ້ານເພລາດ ເມືອງສັງທອງ ນະຄອນຫຼວງວຽງຈັນ ໂດຍມີທ່ານ ພູສິມ ມາລາວົງ ລັດຖະມົນຕີກະຊວງສຶກສາທິການ ແລະ ກິລາ, ທ່ານ ສະຫວັນຄອນ ລາຊະມົນຕີ ອະດີດຮອງລັດຖະມົນຕີກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ, ປະທານສະມາຄົມນັກຂ່າວແຫ່ງຊາດລາວ, ທັງເປັນປະທານທີ່ປຶກສາກິດຕິມະສັກສະຫະພັນກິລາຂີ່ມ້າແຫ່ງຊາດ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ທ່ານ ທະນະເທບ ວິບູດ ປະທານສະຫະພັນກິລາຂີ່ມ້າແຫ່ງຊາດລາວ ກ່າວວ່າ ການສ້າງຕັ້ງສະຫະພັນກິລາຂີ່ມ້າແຫ່ງຊາດລາວ ກໍຄືສະຫະພັນກິລາຂີ່ມ້ານະຄອນຫຼວງວຽງຈັນ ເປັນສິ່ງບົ່ງບອກເຖິງຂະບວນວິວັດແຫ່ງການເຕີບໃຫຍ່ຂະຫຍາຍຕົວຂອງວົງການກິລາລາວ ພາຍໃຕ້ການນຳພາຂອງພັກ ແລະ ລັດຖະບານທີ່ໄດ້ຮັບການພັດທະນາຢ່າງຕໍ່ເນື່ອງ ແລະ ເປັນການປະດິດສ້າງໃໝ່ຂອງວົງການກິລາຕໍ່ສາກົນ.